ເຮັດຫົວເຮັດຫາວພຽງແຕ່ໃຊ້ງົບ 35,000 ກີບ ຊິໄດ້ສ່ຳໃດເດີ ໄປເບິ່ງກັນເລີຍນີ້. ຂ້າງຫຼັງຂ້ອຍນີ້ເດ້ ຄັນໄດຂ້ອຍເຮັດຫັ້ນ ພຽງແຕ່ຊື້ເຫຼັກຕະປູ 35,000 ກີບ ໄດ້ໂລໜຶ່ງເດີ ເຮັດຄັນໄດ ແລະ ຫົວນີ້ ຄັນໄດນີ້ຂ້ອຍເຮັດນີ້ ເຮັດບ່ອນຈັບນີ້ຄັກແນ່ນີ້ ຈັບນີ້ ເວລາເຮົາຂຶ້ນເຮົາຢຽບ ໜຶ່ງຄັນ ສອງຄັນ ສາມຄັນ ສີ່ຄັນ ຫ້າຄັນ ແລ້ວກໍຮອດນີ້ແຫຼະນີ້ ເບິ່ງວິວຢູ່ນີ້ຫັ້ນເດ້ ທຳມະຊາດສວຍສົດງົດງາມ ນ້ຳຫ້ວຍວີ ອຸດົມສົມບູນໄປດ້ວຍປ່າຫັ້ນເດີ ເຫັນບໍ່? ນີ້ຫົວຂ້ອຍເຮັດນີ້ ມື້ນີ້ແຫຼະ ຂ້ອຍຂຸດນີ້ ຂ້ອຍໃສ່ເຫຼັກຕະປູ ຕອກ ໂຕຂ້ອຍຊື້ 35,000 ກີບ ຕອກນີ້ ຍຸກນີ້ບໍ່ໄດ້ໃຊ້ຫວາຍມັດດອກ ພໍ່ແມ່ພີ່ນ້ອງ ຊື້ເຫຼັກຕະປູຕອກເອົາງ່າຍກວ່າ ຫາຫວາຍກໍຍາກ ຫາເຊືອກຫວາຍຫັ້ນ ເບິ່ງອີກທາງນີ້ອີກ ມຸມນີ້ຂ້ອຍເຮັດນີ້ ເບິ່ງນີ້ ນີ້ ລະບົບປິດເປີດ ໂດຍບໍ່ໃຊ້ບານພັບເດີ ລະບົບປິດເປີດໂດຍບໍ່ໃຊ້ບານພັບ ເປັນຫຍັງຄືບໍ່ໃຊ້ບານພັບ? ສະບາຍເນາະ ເຮົາເອົາຢາງລົດມືສອງຕັດມາເຮັດບານພັບກໍໄດ້ນີ້ ງ່າຍໆນີ້ ເບິ່ງຕິ ວິທີການປິດເປີດນີ້ ເຮີ້ຍ ນີ້ສະບາຍ ເດັກນ້ອຍກໍຍໍໄດ້ ຜູ້ໃຫຍ່ກໍຍໍດີນີ້ ແມ່ຍິງແມ່ຍ່າງກໍເປີດໄດ້ ເບິ່ງເດີ ເຮີ້ຍ ນີ້ຍໍນີ້ສະບາຍນີ້ ງ່າຍນີ້ ດີກວ່າເຈົ້າຊິເຮັດແບບຖອດເຂົ້າຖອດອອກ ມັນຍາກນີ້ ປິດເປີດ ໂອເຄບໍ່? ຈົບແລ້ວ.